ໃຊ່ປະ? ຕັດໃຫ້ບ່າວນົງແດ່. ເບິ່ງ ມາທົດລອງ. ຫ້ວຍ ໂອ້ ຄືຢ້ານຢູ່ ຫ້ວຍ ວ່າຊັ້ນເດ້. ເບິ່ງ ຊິທົດລອງສີມືນີ້ນະ. ບ່າວນົງກໍຢາກເຫັນສີມືຄືກັນໄດ໋ນີ້ຮະ. ກັນຫຼາຍມື້ນີ້ຍັງວາຍຢູ່. ສ່ຳວ່າເຮົາເປັນຜີ. ແທງມາ. ນີ້ ເຈົ້າເອົາໃຫ້ບ່າວນົງເລີຍ ຕະລັບແມັດອັນໜຶ່ງຫາ. ດຽວຊິໃຫ້ພີ່ໆ FC ທຸກຄົນເບິ່ງວ່າ ນ້ອງສາຍຟ້າມີຄວາມສາມາດຈັ່ງໃດແດ່. ບ່າວບັງຊິບໍ່ບອກ ແຕ່ວ່າບ່າວບັງຊິຖ່າຍຄລິບເນາະ. ນີ້ ເຈົ້າຈື່ເດີ ບ່າວນົງບອກເຈົ້າເດີ. ມາເດີ. ນີ້ໆ ເຈົ້າຟັງ ເຈົ້າຟັງ. ຈັບແມັດເຈົ້າຫາ ຈັບແມັດເຈົ້າຫາ. ບໍ່ ເຈົ້າເບິ່ງກ່ອນ. ນັ້ນ ລາວຊິບອກເຈົ້າຫາ ຮອດເລກໃດເລກໃດຫາ ໄປເບິ່ງໄວ້. 67. ນີ້ ຈັດໄປບາດນີ້. ເອົາ ເອົາໃໝ່ນີ້. ເອົາ 67 ກັບລູກພີ່. ຈັດໄປເລີຍ. ພ້ອມແລ້ວ. ເບິ່ງ ພີ່ນ້ອງເບິ່ງ ທົດລອງ. ອັນນີ້ເລກຫຍັງ? ເລກ 5. ຮະ? ເລກ 5 ກັບເລກ 0. ເອົາໄປ. ອັນນີ້ເລກຫຍັງ? ເລກ 6. ນີ້ວ່າ ບ່າວນົງເວົ້າແນວໃດກໍກີ້ນີ້? ນີ້ ເລກນີ້. ໂອ້ ເກັ່ງ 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 ເກັ່ງ. ເອົາ ຈັດໄປນີ້. ເລກນີ້. ມາ ຊິຂີດໄວ້ໃຫ້ນີ້. ຈັບໄວ້ກ່ອນເດີ ຈັບແມັດເດີ. ໂອ້ ຄັກໆໆ ໃສ ເລກໃດກໍ? ນີ້. ນີ້ເນາະ. ໂດຍ. ຈື່ຢູ່ບໍ່ ເຫັນຢູ່ບໍ່ນີ້? ເອົາ ສອງ ສາມ ພໍດີແລ້ວ. ໂອ້ ຮູ້ຊະເນາະ. ຕັດເລີຍລູກພີ່. ເອົາ ຕັດໄປບາດນີ້. ເຊີນແຫຼະ ຈື່ຢູ່. ໂອ້ ທົດລອງ ນີ້ເຮັດແບບນີ້ເດີ ເອົາມືຕົວນີ້ຫ້ອງ ກໍຄ່ອຍໆຖູ. ຢ້ຽມ ຄ່ອຍໆເດີ. ເອົາຕ່ຳໆ ເຫັນສອກລົງອີກ ຕ່ຳໆ ເຫັນສອກລົງ. ນີ້ນະ ຢ້ຽມ ຄ່ອຍໆ ຄ່ອຍໆ. ນີ້ ນີ້ ນີ້. ໂອ້ ບ່າວບັງກໍຢ້ານເສຍມືເດ້ພີ່ນ້ອງ. ໄດ້ບໍ່? ຈະພາໄປ ມັນຕັດຫຍ້າກ່ອນ. ເອົາ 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 ຄ່ອຍໆ ຕິ ຕ່ຳໆ ເຫັນສອກລົງ. ຢ້ຽມ ແບບນັ້ນແຫຼະ ສວຍ. ໂອ້ ເປັນ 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 ເຂົ້າໃຈງ່າຍປີນີ້ເນາະ. ໄດ້ເລື່ອງທຸກຄົນເນາະ. ໂອເຄເລີຍ ນ້ອງສາຍຟ້ານີ້ເຂົ້າໃຈງ່າຍເນາະ. ດຶງຍາວໆ ຕອນດຶງຖອຍຫຼັງ ດຶງແຮງໆ. ດຶງເປັນຈັງຫວະ ຢຽບໄວ້ນຳ. ເບິ່ງໜຶ່ງ ລະວັງເດີ ທາງຫຼັງມັນມີກັບດັກເດ້. ບໍ່ໄດ້ງົມເອົາໄປໄດ້ຕົກເໝືອນກັນນະ. ດຶງກັບຫຼັງ. ເອົາ ຊິຈັບໃຫ້ ເອົາ ດຶງກັບຫຼັງ ດຶງກັບຫຼັງ. ນັບນຳແຫຼະ ໜຶ່ງ ສອງ. ຕະກີ້ຜູ້ເຖົ້າເຂົາເລີຍໄມ້ແບບນີ້ແຫຼະນີ້. ຄ່ອຍໆ ດຶງກັບ ດຶງກັບ. ເອົ້າ ບ່າວນົງເພິ່ນຊິຕໍ່ແລ້ວໄດ້ ທາງນີ້ໄມ້ຍັງມີຫາດຢູ່ ເຮັດໄດ້ເລີຍອັນນີ້. ເອົ້າ ເອົ້າ ໂອ້ ໂອ້ ເຕາະຕະປູກໍເປັນ ເລື່ອຍໄມ້ກໍເປັນເນາະ ເບິ່ງເລກແມັດກໍເປັນ. ວ່າກໍຖືວ່າສຸດຍອດຊ່ຳນີ້ແຫຼະ ເດັກນ້ອຍ 10 ປີເນາະ ຊິເອົາອີ່ຫຍັງມາກມາຍ. ເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳກໍເປັນ. ຂາດແລ້ວບໍ່? ຂາດແລ້ວນີ້ຫາ. ໂອ້ຍ ຂາດໄວໆເດີ. ເອົ້າ ເຮັດວຽກ. ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ໂອ້ ເກັ່ງ ຂໍກຳລັງໃຈໃຫ້ເພິ່ນແດ່ນີ້. ເອົ້າ ໂທ້ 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 ໂທ້. ລະວັງເດີຫຼານ ເລີກຕີນ ເລີກຕີນເດີ. ມາຊິຈັບໃຫ້. ໂອ້ຍ ເອົາ ຢັນໃຫ້ບໍ່? ເຮັດຄ່ອຍໆລະ ເຮັດແກັດ ແກັດ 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 ແກັດ. ເບົາໆ ບໍ່ຕ້ອງຢູ່ແຮງດອກ ເຮົາກຳລັງບໍ່ເຖິງ. ຂ້ອຍກໍບໍ່ເຖິງຄືເກົ່າເລີຍ ທີ່ວ່າ ຂ້ອຍໃຫ້ມັນບໍ່ຕີງວ່າຊັ້ນ. ຈ້າ ຈ້າ ສົບຂາດໄປເລີຍເນາະ. ເປີດໄວ້ແລ້ວ. ໄດ້ທີແລ້ວ. ໄດ້ທີແລ້ວ. ຈັງຫວະໃດທີ່ມັນເຂົ້ານີ້ ຈື່ຈັງຫວະນັ້ນໄວ້. ນັ້ນເດ້ ນັ້ນເດ້. ຈຶ່ກ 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 ຈຶ່ກ. ຂີ້ສົບຂາດເດີ. ໂອ້ຍ ຂ້າງຫຼັງກໍນ້ຳ ນ້ຳທະເລ. ແນມໃຫ້ມັນຊຶ້ງແນມແຫຼະ ມັນຍັງບໍ່ບິດເດ້ ມັນຍັງບໍ່ງັດເດ້. ອັນນັ້ນແຫຼະ. ອີກເສັ້ນໜຶ່ງ. ແລ້ວຕົວນີ້ອີກເຫຼືອເສັ້ນດຽວ. ນັ້ນ ເຫຼືອເສັ້ນດຽວໜຶ່ງ. ເອົ້າ ຈັດໄປ ຊິສົບຂາດຊະເດີ. ຮະ? ອີກວ່າ ເອົາເກືອນຳບໍ່? ແປ້ງນົວ ແປ້ງນົວນຳບໍ່? ພິກແລ້ວເດ້ ຄ່ອຍໆຕິ. ຄ່ອຍໆລະ ຄ່ອຍໆ. ມັນຈະຂາດແຮງຄ່ອຍໆເດີ ຄ່ອຍສ່ຳໃດແຮງດີ ຢ້ານມັນຫຼຸດໃສ່ເຈົ້າຂອງເດ້. ຄ່ອຍໆ ຄ່ອຍໆ. ເປັນ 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 ບໍ່ທຳມະດາ. ອີຫຍັງ ມືກໍບໍ່ຈັກຈ້ອງ ບໍ່ຈັກອີຫຍັງເຂົ້າເນາະ. ໂອເຄ ໄປ ໄປຕໍ່. ເອົ້າ ຈັກແມັດເດ້ບັດນີ້ເດ້? 65 65 ເດີ. 65 ອີກແລ້ວ. ເອົ້າ ມາທົດລອງຄວາມຈຳເພິ່ນອີກ. ເຕຍລົງ ຢູ່ໃສເນາະ 65 ທຸກຄົນບາດນີ້. ເອົ້າ ເຮັດ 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 ໃສ ໃສ ຊີ້ບອກແດ່ ໃສ. ງາມເລີຍເດ້. ເລກຫຍັງຫັ້ນນະ? ເລກຫຍັງ? 65 ເນາະ. ເລກຫຍັງອັນນີ້? ເລກຫຍັງອັນນີ້? ອັນນີ້ເລກຫົກ. ເອີ ເລກຫົກກັບເລກສູນ 60 ແລ້ວນະ. ໃສ ໃສ ໃສອີກບາດນີ້? 65. ອັນນີ້ຫົກ ຫົກຫຍັງອັນນີ້? 60 ນະ. 60. ເອີ ຕົວໃດອີກ? ນັບອີກຫ້າອັນບາດນີ້. ນັບນີ້ ນີ້ ນັບມານີ້ ນີ້ ນີ້ ຈັກອັນແຫຼະ? ອັນນີ້ເດ້ ເລກຫຍັງ? ເລກສີ່ ເລກຫົກ. ເອີ ກັບເລກສີ່. ເອີ ອັນນີ້ເດ້? ອັນນີ້ ບ່າວນົງເວົ້າແນວໃດກີ້ໜຶ່ງນີ້? 65 ນີ້. ຮະ? ຕົວນີ້. ໂອ້ ເກັ່ງ ເກັ່ງ ເກັ່ງ. ຂີດບໍ່? ມາ ຊິຂີດໃຫ້ ໃສ? ນີ້ເດີ. ໃສແຫຼະ ໃສ ໃສ? ຕົວນີ້. ນີ້ບໍ່? ເອີ ຈັດໄປ. ຈື່ຢູ່ບໍ່ນີ້? ເອີ ເອົາເລີຍໆ ຈ້ະ. ເຮັດບາດນີ້ ເຮັດວຽກ ຄ່ອຍໆເລື່ອຍເດີ ດຽວມັນກິນມືເຈົ້າເດ້. ມັນຍັງອອກຮະ ຄ່ອຍໆເລື່ອຍແຫຼະ. ຊຶ້ງຢູ່ຫະ ຕ່ຳໆ ໃຫ້ມັນເຊາະລົງ. ເອີ ຄ່ອຍໆຖູ. ຕົວນີ້ຕ້ອງໃຫ້ມັນເຫຼືອຄັບ. ເອີ ໄດ້ບໍ່ຫະ? ເບິ່ງ ອ້າຍຊິແປງໃຫ້ເບິ່ງ ດຽວຊິແປງໃຫ້ບາດນີ້. ໄດ້ຢູ່. ໂອ້ ໂອ້ ຄ່ອຍໆຖູແຫຼະ ທຳອິດນະ. ຖ້າມັນເປັນຮ່ອງແລ້ວເຈົ້າກໍຖູສະບາຍແມ່ນ. ເດ້ ເຫັນບໍ່? ມັນເປັນຮ່ອງແລ້ວເຈົ້າຖູສະບາຍເລີຍ. ຕ່ຳໆ ໃຫ້ມັນເຊາະຕົວລົງ. ເອີ ຕ່ຳລົງ. ໂອເຄ. ເອີ ຊຶ້ງ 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 ຊຶ້ງຢູ່ບໍ່ຫະ? ຕ່ຳໃຫ້ມັນເຊາະລົງ. ເອົານີ້ ເອົາ ເອີ ເອົາ ຊິເຢັບໃຫ້. ເອີ ເອົາ ເປັນເນາະເຈົ້າ. ເຈົ້າເຄີຍເລື່ອຍຢູ່ບໍ່ແຕ່ເກົ່າ? ບໍ່. ເອີ ຫາກໍມາເຄີຍເລື່ອຍນຳສາວອ້າຍນີ້ບໍ່? ເຄີຍເລື່ອຍຢູ່ ຈຳພາສາແຕ່ກີ້. ອໍ. ເຄີຍເລື່ອຍຫຼິ້ນຢູ່. ເລື່ອຍຫຼິ້ນຊື່ໆນີ້. ແມ່ນ. ອັນນີ້ເລື່ອຍຈິງຈັງນະ. ຄັນມັນບໍ່ຂາດກໍຄືບໍ່ຂາດນະອັນນີ້. ເອີ ດີແລ້ວນີ້ ຄ່ອຍເລື່ອຍໄປ ຄ່ອຍຮຽນຮູ້ໄປ ຈັ່ງໄດ້ປະສົບການຊີວິດເນາະ. ເກັ່ງ ເກັ່ງ ເກັ່ງເນາະ. ຄ່ອຍເຮັດຄ່ອຍນີ້ໄປເນາະ. ອັນສຸດທ້າຍແລ້ວເດີຄັບ. ອັນສຸດທ້າຍເດ້ ບ່າວນົງວ່າ ຮະ ຄ່ອຍເດີ ອັນສຸດທ້າຍກໍຢ່າໄປຫງາຍລົງ. ຢູ່ໆ ໂອ້ ແຮງແທ້ນີ້. ຈັບຊ່ອຍແດ່ເດີ ຈັບຊ່ອຍແດ່ເດີ. ເອິບ ເອິບ ເຢີໆໆ. ໂອ້ ແຮງຫຼາຍ ຝົນຈົນບໍ່ຖືກຫັ້ນຫ້ອງ. ໃຫ້ມັນໄຫຼໃສ່ຜູ້ຢືນຢູ່ຂ້າງໆບໍ່ໄດ້ເດ້ ປົບເລີຍໄດ໋ເນາະ. ເອົາ ເຮັດ ເຮັດ. ບັດຊຸມເຮົາເມືອນີ້ເພິ່ນຄືຊິຄິດຮອດຂະໜາດໃດນີ້ ພໍ່ແມ່ພີ່ນ້ອງ. ຫຼິ້ນເວົ້າໂນໂຮມ່ວນນຳກັນແບບນີ້. ເຫງົາເລີຍນີ້ ຄັນເມືອນີ້ແມ່ນບໍ່? ຮະ? ຢ່າເຫງົາເດີ. ບັດເມືອແລ້ວຊິເຫງົາຢູ່ບໍ່ໄດ້ເດ້ ໂທຫາກັນກໍໄດ້ ແຊັດຫາກັນກໍໄດ້. ເຮັດ. ໂອ້ ພ້າກໍຢາກມອງແລງມອງແລງຢູ່ເນາະ. ຕ່ຳໆລົງແຮງສອກ. ເອີ ເອົາ ເອົາ ຊິກົ້ມໄປຫຍັງ? ໃຈຊິຂາດແລ້ວ. ໃຈຊິຂາດວ່າ ຫຼືໄມ້ຊິຂາດ? ໄມ້. ເອີ ໄມ້ຊິຂາດເນາະ. ຄ່ອຍໆ ເອີ ໂອ້ ຈັງຫວະມັນໄດ້ເນາະ. ເອີ ຢ້ານແຕ່ຫງາຍຫຼັງເດ້. ເອົາ ຊິຈັບໄວ້ນີ້ ເອົາ. ຫງາຍຫຼັງຊວນນີ້ ເອີ ໄດ້ອາບນ້ຳດ່ວນເລີຍ. ນ້ຳກໍງາມເດ້. ເອີ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ໂອ້ ພໍດີເລີຍ. ສຳເລັດ. ຮະ? ໂອ້ ໂອ້ ລຸກຢູ່ມີຢູ່ໄດ້. ພິລຶກແທ້ຫົວໜ້ານີ້. ໂອ້ ຊິຕໍ່ໃສ່ບ່າວນົງອີກບໍ່ຫາ? ໂອ້ ຄັກຫຼາຍ ຄັກຫຼາຍ ນ້ອງສາຍຟ້າເກັ່ງມາກເລີຍນະ. ຊົມເຊີຍ ຊົມເຊີຍເນາະ. ດີໃຈຫຼາຍທີ່ນ້ອງກະຮູ້ຈະຊ່ອຍພໍ່ແມ່ພີ່ນ້ອງເນາະ ຮູ້ຊ່ອຍແບບວ່າ ເຫັນເຮັດແລ້ວກໍຢາກເຮັດນຳໂລດນະ. ເອີ ຖືວ່າສຸດຍອດຫຼາຍ ພໍ່ແມ່ພີ່ນ້ອງເອີຍ ເກັ່ງຫຼາຍເນາະ ນ້ອງເພິ່ນກະ ແບບເຮົາບອກນີ້ເພິ່ນກະເຂົ້າໃຈງ່າຍເນາະ. ກໍຖືວ່າສຳເລັດຈົບງາມເນາະ ນ້ອງສາຍຟ້າເນາະ. ເປັນເລີຍ ດີມົກດີໃຈກວ່າເກົ່າແລ້ວບັດນີ້ເນາະ ກະຊິໄດ້ບ່ອນດັງຟືນດັງໄຟແລ້ວເດ້ ພໍ່ແມ່ພີ່ນ້ອງເອີຍ. ກະເຮັດອອກມາກະບໍ່ສວຍນັ້ນແຫຼະທຸກຄົນເອີຍ ບໍ່ສວຍງາມປານໃດ ແຕ່ວ່າແຕ່ເຮົາກະພາກັນເຮັດສຸດຝີມືເນາະ ໂຕນີ້ກະໄດ້. ແຕ່ນັ້ນເພິ່ນວ່າ ໂອ້ຍ ບໍ່ງາມກະຍ້ອງວ່າງາມ ວ່າຊັ້ນເນາະ ກະງາມ ພໍ່ແມ່ພີ່ນ້ອງເອີຍ ງາມໃນສ່ຳຝີມືຂອງເຮົາເນາະ ບ່າວນົງເນາະ. ຝີມືຂອງເຮົາສ່ຳນີ້ ເຮົາກະງາມສ່ຳນີ້ ພໍ່ແມ່ພີ່ນ້ອງເນາະ ກະຊິໄປທຽບສ່ຳເພິ່ນຜູ້ເປັນລະດັບປະລະມາຈານກະບໍ່ໄດ້ແຫຼະພີ່ນ້ອງເອີຍເນາະ. ເອົາໃຫ້ເບິ່ງສ່ຳນີ້ເດີ. ໂອ້ ລັດປັດກວາດ ເມື່ອຍປະນີ້. ໂອ້ ຊິໄດ້ມ້ຽນໄມ້ມ້ຽນຕອກແລ້ວກະກັບລາວຕ້າວເມືອໄດ້ບັດນີ້ໄດ໋ເນາະ ອຳລາພາຈາກກັນເລີຍເດ້. ເອົາໄວ້ດອກດຽວທາງໜ້ານີ້ ຮະ ທາງໜ້າ ມືໃໝ່ກ່ອນ ມືໜ້າກ່ອນ. ເອົາ ໄດ້ເກັບອັນນີ້ເຂົ້າໄວ້ກ່ອນທຸກຄົນ. ຕອນນີ້ຢາກເຮັດໃຫ້ເພິ່ນ ເປັນຫຍັງ ທີ່ວ່າກໍບໍ່ໄດ້ວ່າຫຍັງ ຖືວ່າກໍຄັກຢູ່ ໃຜກໍບໍ່ມີໄດ້ໃສ່ພີ່ນ້ອງ. ໂທ້ ລົດລາງກໍຫຼາຍພໍ່ແມ່ພີ່ນ້ອງ. ສ່ຳນີ້ແຫຼະເດີພໍ່ແມ່ພີ່ນ້ອງເດີ ກໍຄືຄລິບນີ້ກໍເຮັດວຽກເຮັດງານ ກໍຄື FC ຄືພໍ່ແມ່ພີ່ນ້ອງທ່ານຜູ້ຊົມນີ້ແຫຼະໄດ້ເຫັນເນາະ ໄດ້ເຫັນບັນຍາກາດນະພໍ່ແມ່ພີ່ນ້ອງເອີຍ. ກະໄທເຮົາກະຊ່ອຍສຸດຝີມືເນາະ ຊ່ອຍສຸດເຫື່ອສຸດແຮງພໍ່ແມ່ພີ່ນ້ອງເອີຍ. ກະຊິເມືອຂໍເຮັດວຽກຢູ່ເຮືອນອີກກ່ອນພໍ່ແມ່ພີ່ນ້ອງເນາະ ເພາະວ່າເພິ່ນຊິເຮັດຫ້ອງນ້ຳຢູ່ເຮືອນກໍໄດ້ເນາະ ກະຊິເມືອກໍ່ຊ່ອຍກັນນັ້ນແຫຼະ ຈ້າງມັນກະເງິນມັນນ້ອຍ ແລ້ວກະທຶນ ເງິນທີ່ເຮົາຊື້ອຸປະກອນກະຍັງຮິບໂຮມມາໃຊ້ນະທຸກຄົນ ກໍເລີຍວ່າຄ່າເຫື່ອຄ່າແຮງອີ່ຫຍັງຊຸມເຮົາກະພໍກໍ່ໄດ້ ກະຊິກໍ່ໄປກ່ອນເນາະ ຊິຊ່ອຍນ້ອງໄປກ່ອນ ກະມາບ້ານກະຊິໄດ້ເຮັດແຕ່ຕອນແລງຫັ້ນແຫຼະ ແຕ່ຕອນກາງເວັນຄືແບບນີ້ ມາບ້ານກະຊິໄປຫາຖ່າຍຄລິບ ພໍ່ແມ່ພີ່ນ້ອງເອີຍເນາະ. ກະຂໍໂທດຂໍອະໄພພີ່ໆ FC ທຸກຄົນເດີ ຊິໄດ້ກັບແລ້ວພໍ່ແມ່ພີ່ນ້ອງເນາະ ຖ້າວ່າຜິດພາດປະການໃດຂໍໂທດຂໍອະໄພຫຼາຍໆ. ມື້ນີ້ກະ ຄລິບນີ້ອັນມາເບິ່ງນ້ອງສາຍຟ້າເພິ່ນເປັນນາຍຊ່າງເນາະ ຄືຄວາມຈຳເພິ່ນໂຄດດີພໍ່ແມ່ພີ່ນ້ອງ ຄວາມຈຳເພິ່ນໂຄດດີ ແລ້ວເພິ່ນກະຊ່ອຍຊຸມເຮົາສຸດຝີມືເນາະ ກໍຄືບໍ່ວ່າຈະເປັນການເລື່ອຍການຕອກຕະປູບໍ່ ໂອ້ ສຸດຍອດ ນ້ອງສາຍຟ້າສຸດຍອດຫຼາຍທຸກຄົນ ເຂົ້າໃຈງ່າຍເນາະ ແລ້ວກະພະຍາຍາມແບບຊ່ອຍຊຸມເຮົາຕະຫຼອດພໍ່ແມ່ພີ່ນ້ອງເນາະ. ກະຖືວ່າຂອບພະຄຸນເບິດທຸກຄົນເດີພໍ່ແມ່ພີ່ນ້ອງ ທີ່ນ້ອງໆເພິ່ນເນາະ ບໍ່ວ່າຈະເປັນນ້ອງທະວີ ບຸນທະວີ ແລ້ວກະນ້ອງສາຍຟ້າ ເພິ່ນກະຊ່ອຍກັນພໍ່ແມ່ພີ່ນ້ອງເນາະ. ຂອບພະຄຸນຄັບ FC ພີ່ໆທຸກຄົນທີ່ຮັບຊົມ ແລະ ຕິດຕາມຕະຫຼອດມາ. ວິດີໂອໜ້າພໍ້ກັນໃໝ່ພໍ່ແມ່ພີ່ນ້ອງ ສະຫວັດດີຄັບ. ຂອບຄຸນພີ່ນ້ອງເດີເນາະ ຂອບຄຸນ FC ຫຼາຍໆ ພີ່ນ້ອງເອີຍ.